ພີ່ນ້ອງເອີຍ, ເງິນຢູ່ໃນຖົງເຈົ້າ ຢ່າຟ້າວໃຫ້ເຂົາຢືມ. ອັນຮອດມື້ຖາມຄືນ ກະດອງໃຈເຈົ້າຊິໄຫວຫວັ່ນ. ພໍໃຫ້ເຂົາກໍໃຫ້ລ້າ ຢ່າຄິດຄ່າສົ່ງຄືນ. ຄົນໃນເຮືອນແທ້ໆ ຢ່າໄວ້ວາງໃຈໃຜ. ເພິ່ນວ່າເຫັນເງິນໜ້າດຳ ເຫັນຄຳໜ້າເສົ້າ. ຢ່າຫາເຫົາໃສ່ຫົວໂຕເອງເດີ້. ຢ່າໄດ້ຢືມເງິນໃຫ້ພີ່ນ້ອງ ຫຼື ເພື່ອນແບບງ່າຍໆ, ຕາມຄຳບູຮານເພິ່ນກ່າວໄວ້ວ່າ ເງິນຄຳອອກຈາກເຈົ້າ ຊິກາຍເປັນເຂົາງົວປ່າ. ຖາມດີຈຶ່ງຊິໃຫ້, ຖາມຮ້າຍຊິໄລ່ຊົນ ທ່ານເອີຍ. ມື້ນີ້ພໍ່ລຸງກໍຊິມາເວົ້າຄືນເນາະ, ແຕ່ກີ້ພໍ່ລຸງກໍໄດ້ເວົ້າໄປແລ້ວເນາະ, ແຕ່ວ່າອັນນີ້ກໍຊິມາເວົ້າຄືນໃໝ່ວ່າ ເງິນຢູ່ໃນຖົງໃນໄຖ່ເຮົາເນາະ ຫຼືວ່າຢູ່ໃນຕູ້ເຊັບເຮົາວ່າຊັ້ນຊະ. ຄັນວ່າມີເພື່ອນ